ມື້ນີ້ກໍເຂົ້າສວນຄົວເນາະ ຫຼັງຈາກປູກໄດ້ເດືອນປາຍ ນີ້ເນາະ ໝາກຖົ່ວ ມັນກໍເປັນຈັ່ງຊີ້ພີ່ນ້ອງ. ນີ້ ອັນນີ້ສວນຫຼັງເຮືອນເນາະ ບໍ່ໄດ້ໄປສວນນີ້ເນາະ ແຕ່ວ່າມັນກະງາມດີເດ້ພີ່ນ້ອງ. ນີ້ ປູກໝາກຖົ່ວໝາກອີ່ຫຍັງ ປູກເພື່ອກິນເອງນີ້ແຫຼະເນາະ ພໍພຽງເພິ່ນວ່າ. ນີ້ ປູກຜັກບົ່ວ ຫົວສີໄຄກໍມີເບື້ອງຫຼັງເນາະ ມີຕົ້ນໝາກເລັ່ນກໍມີເນາະ ຕົວນັ້ນກໍກຳລັງກ້າໄວ້ເນາະ ກຳລັງເກີດເນາະ ນີ້ເນາະ. ອັນນີ້ກະຜັກກາດ ຜັກກາດຕົດເນາະເພິ່ນວ່າ ຫຼືວ່າເອີ້ນຢ່າງໜຶ່ງວ່າຜັກກາດຂົນ ນີ້ນະ. ພີ້ ເຮົາມາເບິ່ງຈັ່ງຊີ້ ອັນນີ້ຜັກກາດຕີນໝີ ອັນນີ້ຜັກກາດຂົນເນາະ ມັນຊິມີສີແບບນີ້ເນາະ ເປັນສີບົວໆ ໜ້ອຍໜຶ່ງ ຜັກກາດເນາະ. ນີ້ວິທີປູກໝາກຖົ່ວ ໃຜຢາກກິນໄວ ໃຫ້ມັນເກີດໄວ ແມ່ນເຮັດຈັ່ງຊີ້ເດີພີ່ນ້ອງ ເຮັດຈັ່ງຊີ້ ນີ້ ເຮັດຮົ້ວເຮັດສວນຈັ່ງຊີ້ ນີ້ເຫັນບໍ່? ນີ້ໃບມັນຈັ່ງຊີ້. ເຮົາໄປເບິ່ງສວນຢູ່ຫັ້ນອີກໜ້ອຍໜຶ່ງ. ນີ້ເນາະ ໂຕນີ້ມັນແກ່ແລ້ວພີ່ນ້ອງ ມັນແກ່ແລ້ວ. ອັນນີ້ຜັກກາດເນາະ ມັນແກ່ແລ້ວ. ເຮົາມາເບິ່ງຜັກສະຫຼັດ ໂອ້ ເປັນຕາສະອອນພີ່ນ້ອງ. ນີ້ ຜັກສະຫຼັດ ນີ້ເຫັນບໍ່ ປູກເອງເດ້ນີ້ພີ່ນ້ອງເອີຍ ທຳມະຊາດແທ້ໆ ນີ້ ປູກເອງກິນເອງ. ນີ້ ກົກໝາກຫອກໝາກຫະກະມີ ນີ້ ໝາກຫຸ່ງກະມີນີ້ ໝາກຫຸ່ງກະປູກ ອັນນີ້ກະປູກເນາະ ຜັກສະຫຼັດກະປູກ. ມາເບິ່ງ ອັນນີ້ກະຜັກອີ່ຄູ ຜັກອີ່ຄູກະປູກເນາະ ນີ້ ຜັກຕຳນິນກະປູກ. ຜັກຕຳນິນນີ້ບຳລຸງສຸຂະພາບເດ້ພີ່ນ້ອງ. ນີ້ເຫັນບໍ່ ວິທີປູກຜັກຕຳນິນແມ່ນ ນີ້ໆ ເຮັດແບບນີ້ເນາະ ເຮັດເປັນຮົ້ວຈັ່ງຊີ້ ເຫັນບໍ່ ມັນຊິງ່າຍເວລາມັນເກີດເນາະ. ນີ້ເຫັນບໍ່ ກິນເພື່ອສຸຂະພາບເນາະ. ໃຜແບບວ່າຢາກຮັກສາສຸຂະພາບ ກິນອາຫານແບບທຳມະຊາດ ແມ່ນປູກເອງກິນເອງເນາະ ຈັ່ງຊີ້ ບໍ່ຕ້ອງໃສ່ປຸຍ ຜັກທຳມະຊາດ. ໄປເບິ່ງເມືອງຫັ້ນອີກເນາະ ປູກຫຼາຍອັນຫຼາຍແນວ. ນີ້ເນາະ ກົກອາໂວກາໂດກະປູກພີ່ນ້ອງ ໝາກອາໂວຄາໂດກະປູກ. ນີ້ ກົກອາໂວຄາໂດມັນຈະເປັນຈັ່ງຊີ້ ໃບມັນເນາະ ນີ້ ໃບມັນຊິເປັນຈັ່ງຊີ້ ອາໂວຄາໂດ. ນີ້ ປູກບໍ່ຕ້ອງໄປໃສ່ປຸຍເນາະ ນີ້ ທຳມະຊາດ. ໄປເບິ່ງສວນຜັກເບິ່ງນັ້ນ ນີ້ພີ່ນ້ອງ ມື້ນີ້ກະມາຖ່າຍສວນຄືເກົ່າເນາະ. ຈັ່ງໃດກະຢ່າລືມເປັນກຳລັງໃຈໃຫ້ແດ່ເດີພີ່ນ້ອງ.